ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈເນາະທ່ານຜູ້ຊົມ, ເພາະວ່າລາວກັບກຳປູເຈຍເນາະ ໄດ້ຈັດກອງປະຊຸມຫາລື ເພື່ອຮັກສາຄວາມສະຫງົບ ຫຼືວ່າຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລະຫວ່າງລາວກັບກຳປູເຈຍ, ເຊິ່ງວ່າກອງປະຊຸມໃນຄັ້ງນີ້ເນາະທ່ານຜູ້ຊົມ ກໍຖືວ່າໄດ້ຈັດຂຶ້ນເປັນຄັ້ງທີສາມແລ້ວ, ເຊິ່ງຄັ້ງທີສອງໜ້າຈະເປັນເດືອນທີ່ຜ່ານມາທ່ານຜູ້ຊົມ, ອັນນີ້ຈື່ບໍ່ໄດ້ເນາະ. ຖ້າເຮົາສັງເກດເບິ່ງໃນປັດຈຸບັນທ່ານຜູ້ຊົມ, ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນໃນຊ່ວງນີ້ເນາະ ຖືວ່າເກີດມີຄວາມບໍ່ສະຫງົບຫຼາຍໆເນາະ, ບໍ່ວ່າຈະເປັນປະເທດເພື່ອນບ້ານຂອງເຮົາຕ່າງໆເນາະ ທີ່ວ່າເກີດຄວາມບໍ່ສະຫງົບລະຫວ່າງຊາຍແດນ ລະຫວ່າງປະເທດເນາະທ່ານຜູ້ຊົມ. ເຊິ່ງໃນລາວເອງກໍໃນຊ່ວງທີ່ຜ່ານມາກໍມີການປະທະກັບກຸ່ມຢາເສບຕິດເນາະ ຫຼືວ່າກຸ່ມຕິດອາວຸດທີ່ບໍ່ຊາບຝ່າຍ, ນັ້ນກໍຄືກຸ່ມລັກລອບຂົນສົ່ງຢາເສບຕິດຢູ່ທີ່ເມືອງປາກທາ ແຂວງບໍ່ແກ້ວ, ເຊິ່ງໃນຄັ້ງນັ້ນກໍໄດ້ສ້າງຄວາມສູນເສຍຢ່າງຫຼວງຫຼາຍໃຫ້ກັບປະຊາຊົນລາວເນາະ, ເຊິ່ງມີຜູ້ເສຍຊີວິດ ແລະ ກໍມີຜູ້ບາດເຈັບຫຼາຍຄົນ ແລະ ທາງການລາວກັບທາງການໄທກໍໄດ້ມີການຫາລືຮ່ວມກັນເພື່ອກວດກາຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລະຫວ່າງລາວ ແລະ ໄທເນາະ. ອັນນີ້ຄືໃນຊ່ວງທີ່ຜ່ານມາ ຄືວ່າຊາຍແດນລາວກັບໄທ ລະຫວ່າງບໍ່ແກ້ວກັບກຳປູເຈຍ ກະຊຽງລາຍ ແລະ ກະພະເຍົາບໍທ່ານຜູ້ຊົມ, ປະມານນີ້ແຫຼະ ຖ້າຈື່ບໍ່ຜິດນະ, ກໍຖືວ່າເປັນເລື່ອງທີ່ດີ. ແລະ ໃນມື້ນີ້ເນາະ ກໍຄືວ່າລາວກັບກຳປູເຈຍກໍໄດ້ມີການຫາລືຮ່ວມກັນເນາະ ກ່ຽວກັບການຮັກສາຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນທ່ານຜູ້ຊົມ. ເຊິ່ງເນື້ອໃນກອງປະຊຸມເຂົາເຈົ້າກໍໄດ້ຂຽນເອົາໄວ້ແນວນີ້ທ່ານຜູ້ຊົມເນາະ, ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວກຳປູເຈຍເນາະ, ເຊິ່ງວ່າຄັ້ງນີ້ຈະເປັນຄັ້ງທີສາມທ່ານຜູ້ຊົມ ໃນປີ 2025 ເຊິ່ງວ່າໄດ້ຈັດຂຶ້ນໃນວັນທີ 19 ພຶດສະພາ ກໍຄືໃນມື້ນີ້ທ່ານຜູ້ຊົມ, ໂດຍທ່ານພົນຕີ ວັນທອງ ບຸດຕະວົງ ຫົວໜ້າກົມການໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວກຳປູເຈຍເນາະ, ເຊິ່ງວ່າເປັນປະທານຮ່ວມຝ່າຍລາວທ່ານຜູ້ຊົມ. ແລະ ສຳລັບຝ່າຍກຳປູເຈຍເນາະ ນຳໂດຍທ່ານພົນເອກ ເອິດ ສາລາດ ທ່ານຜູ້ຊົມ, ເອິດ ສາລາດ ເປັນຜູ້ບັນຊາການທະຫານສູງສຸດ, ຫົວໜ້າເສນາທິການຮ່ວມກອງທັບແຫ່ງລາຊະອານາຈັກກຳປູເຈຍທ່ານຜູ້ຊົມ ແລະ ປະທານກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນກຳປູເຈຍ-ລາວ ເປັນປະທານຮ່ວມຝ່າຍກຳປູເຈຍ ແລະ ກໍຍັງມີບັນດາຄະນະກຳມະການທັງສອງຝ່າຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເນາະ. ໃນວາລະດຳເນີນກອງປະຊຸມ, ທັງສອງຝ່າຍໄດ້ປຶກສາຫາລືແລກປ່ຽນຄວາມຄິດເຫັນ, ທົບທວນ ແລະ ຕີລາຄາຂອງການຈັດຕັ້ງປະຕິບັດບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີສອງ ທ່ານຜູ້ຊົມ, ທີ່ວ່າໄດ້ຈັດຂຶ້ນທີ່ນະຄອນສຽມຮຽບ ແຂວງສຽມຮຽບ ລາຊະອານາຈັກກຳປູເຈຍ ໃນວັນທີ 30 ເມສາ 2024 ທີ່ຜ່ານມາທ່ານຜູ້ຊົມ. ໂດຍລວມແລ້ວເຫັນວ່າການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ມີຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ, ມີຄວາມສະຫງົບປອດໄພດີທ່ານຜູ້ຊົມ ແລະ ມີການພັດທະນາແບບຍືນຍົງ ແລະ ເຫັນວ່າບັນດາອາຊະຍາກຳຕ່າງໆບໍລິເວນຊາຍແດນຂອງສອງປະເທດເນາະ ແມ່ນຄ່ອຍໆສິ້ນສຸດລົງຫຼາຍພໍສົມຄວນ ເມື່ອທຽບໃສ່ກັບຊຸມປີທີ່ຜ່ານມາ, ເຊິ່ງໃນໄລຍະທີ 1 ປີທີ່ຜ່ານມາທ່ານຜູ້ຊົມ ເຫັນວ່າປະຊາຊົນສອງປະເທດລາວ-ກຳປູເຈຍ, ປູເຈຍ-ລາວ ໄດ້ໄປມາຫາສູ່ກັນ, ຄ້າຂາຍຮ່ວມກັນເປັນປົກກະຕິ, ການເຂົ້າອອກເມືອງສ່ວນຫຼາຍແມ່ນຖືກຕ້ອງຕາມກົດລະບຽບ ແລະ ກົດໝາຍທີ່ໄດ້ກຳນົດເອົາໄວ້. ໃນການເຄື່ອນໄຫວວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍເນາະ, ໂດຍເລີ່ມຈັດຕັ້ງປະຕິບັດຮ່ວມກັນນັບຕັ້ງແຕ່ເດືອນພຶດສະພາ 2023 ເຖິງປັດຈຸບັນ ເຫັນວ່າມີຄວາມຄືບໜ້າ, ເຊິ່ງສາມາດສຳຫຼວດ, ຂຸດ ແລະ ຖອນຫຼັກໝາຍ, ເທກັນເປື້ອນຕີນເສົາ, ເທຕີນເສົາຕໍໝໍ, ເທເສົາຕໍໝໍ ແລະ ເທແທ່ນຫຼັກໝາຍເນາະ ຈຳນວນ 173 ຫຼັກ ແລະ ຮັບຮອງຮ່ວມກັນ 171 ຫຼັກທ່ານຜູ້ຊົມ ແລະ ຍັງຕີລາຄາຜົນສຳຫຼວດຢູ່ທີ່ 33 ເປີເຊັນຂອງແຜນການ. ໃນການຮ່ວມມືລະດັບທ້ອງຖິ່ນ, ກອງບັນຊາການທະຫານແຂວງຈຳປາສັກ, ອັດຕະປື ແລະ ກອງພົນທີ 5 ຂອງ ສປປ ລາວ ໄດ້ປະສານສົມທົບກັບກອງບັນຊາການກຳປູເຈຍ ເພື່ອເພີ່ມທະວີການແລກປ່ຽນຂໍ້ມູນຂ່າວສານຮ່ວມກັນທ່ານຜູ້ຊົມ ແລະ ຍັງຊ່ວຍກັນສະກັດກັ້ນການເຂົ້າອອກເມືອງແບບຜິດກົດໝາຍ ແລະ ສະກັດກັ້ນການກໍ່ການຮ້າຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຂົນສົ່ງສິນຄ້າ ຫຼືວ່າການຂົນສົ່ງຢາເສບຕິດເນາະ ແລະ ການລ່າສັດປ່າ, ການຂຸດຄົ້ນຊັບພະຍາກອນທຳມະຊາດ, ການຕັດໄມ້ທຳລາຍປ່າ, ການຄົ້ນຫາວັດຖຸບູຮານ, ການຄ້າອາວຸດສົງຄາມ ແລະ ການກະທຳຜິດກົດໝາຍຕ່າງໆຢ່າງເປັນປົກກະຕິທ່ານຜູ້ຊົມ. ຫຼັງຈາກນັ້ນ, ປະທານຮ່ວມທັງສອງຝ່າຍໄດ້ພ້ອມກັນລົງນາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ ຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 3 ພາຍໃນປີ 2025 ເພື່ອຮັບຮອງເອົາຜົນກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ ເພື່ອແນໃສ່ຊາຍແດນຂອງສອງປະເທດລາວ-ກຳປູເຈຍ, ກຳປູເຈຍ-ລາວ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີປະສິດທິຜົນຮ່ວມກັນ ທ່ານຜູ້ຊົມ. ອັນນີ້ກໍຄືວ່າເນື້ອໃນຂ່າວເຮົາຈະເອົາມາຈາກເພຈຄວາມສະຫງົບ ເຊິ່ງວ່າເປັນເພຈຂອງທາງການລາວນັ້ນເອງເນາະ ທ່ານຜູ້ຊົມ. ກໍຖືວ່າເປັນການດີທີ່ວ່າລາວ-ກຳປູເຈຍຈະໄດ້ມີການຫາລືຮ່ວມກັນຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ, ບໍ່ວ່າຈະເປັນການຕັດໄມ້ທຳລາຍປ່າ, ການຂຸດຄົ້ນວັດຖຸບູຮານ ຫຼືວ່າການຄ້າສິ່ງເສບຕິດ ຫຼືວ່າການຄ້າມະນຸດ, ການຄ້າຂອງເຖື່ອນຫຍັງຕ່າງໆເນາະ ທ່ານຜູ້ຊົມ. ອັນນີ້ຖືວ່າເປັນເລື່ອງທີ່ດີຫຼາຍ, ກໍຖືວ່າຊົມເຊີຍເນາະ. ອັນນີ້ກໍເຫັນດີນຳ ແລະ ທັງໝົດກໍຄືເປັນຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງທ່ານຜູ້ຊົມ. ຂໍຂອບໃຈ.